ອັນນີ້ຄືຈະເລີນພອນອອກຕົນຍາດໂຍມເນາະ. ອັນນີ້ເຮົາມາຊົມວິວເມືອງຊຳເໜືອ ແຂວງຫົວພັນ ຄືເມືອງຫຼວງ. ຢູ່ນີ້ກໍຈະມີຕຶກສູງ ຕຶກກຳລັງກໍ່ສ້າງ. ທີ່ຈິງເຂົາຢາກໃຫ້ມັນເຮັດເປັນສູງກວ່ານັ້ນເດ້ ຈາກ 12 ມາເປັນ 20 ປາຍຊັ້ນ. ນີ້ ແນມເບິ່ງມາວັດພີ້ ຕັດໃສ່ວັດເນາະ ວັດພະເຈົ້າໃຫຍ່ອົງຕື້. ວັດພະເກົ່າແກ່ ເກືອບຕັ້ງ 500-600 ປີ. ຈສ 900 ແລ້ວກໍນີ້ 1300 ໂອ້ ກໍເກືອບ 1000 ປີໝົດເດ້ນີ້. ຊົມວິວເນາະ ຊົມວິວ ຊົມວິວ. ຊົມວິວເມືອງຊຳເໜືອ. ທຸງຊາດ ທຸງສາສະໜາ ທຸງສະພັນນະລັງສີ. ເຮົາຈະເຫັນເສົາ ເຮົາຈະເຫັນຫີນ ຫີນໜໍ່. ໂອ້. ອັນນີ້ເຮັດໝ່ອງລ້າງລົດ 4 ແມັດເນາະ ປະມານ 4 ແມັດເນາະ. ໃສ? ນີ້ ປະມານ 4 ແມັດແມ່ນບໍ່? ອັນນີ້ບໍ່ອາຈານ? ບໍ່ ບໍ່ຮອດດອກ 3 ແມັດປາຍນີ້. ສູງນີ້ 2 ແມັດ ສູງນີ້ປະມານແມັດ 5 ເນາະ. ຊິເຂົ້າສອງບໍ່ໄດ້ອາຈານເນາະ. ນາມສະກຸນອາຈານໄຊຊະນະແມ່ນບຸນທະວົງຫວາ? ເຈົ້າທີ່ການວັດລາວນານາຊາດເນາະ ປະເທດອິນເດຍເນາະ. ບໍ່ຄວນຄືນຊື່ເພິ່ນເລີຍ ບຸນທະວົງວ່າກັນ. ເອົາ ລາວຊິມາ ລາວຊິມາວັນທີ 1 ວ່າຊັ້ນ.